ອໍ ໂຕ ພີ່ນ້ອງເອີຍ ຝົນຕົກຮຳຫົວເມື່ອກີ້ນີ້ເນາະ ໂພດໂພ ພີ່ນ້ອງ ນ້ຳໄຫຼເລາະໄຫຼລ່ອງເລີຍວ່າຊັ້ນຊະ. ອຸ້ຍ ໂພດໂພແທ້. ໂອ້ ໂດ ໂດ ລະວັງ ລະວັງ ໃຈເຢັນ ໃຈເຢັນ ບ່າວພອນ. ໂອ້ໂຫ ນີ້ຄືທາງໄປເຮືອນອ້າຍແກ້ວ ຫຼືວ່າທາງເອື້ອຍວັນເພິ່ນນັ້ນແຫຼະ ພີ່ນ້ອງເນາະ. ໂອ້ຍ ບໍ່ນັ້ນກໍຢ້ານພະລາດ ຕົກລົງ ເຮັດບາດນີ້ເສັດ ໄປໄດ້ບໍ່? ໄປບໍ່ໄດ້ກະຈຳເປັນແຫຼະ ໄດ້ຫາມ. ໂອ້ໂຫ ດຽວ ຍ່າງໄປບໍ່ໄດ້ແຫຼະນຳເຈົ້ານີ້ ເຮັດ ເຈົ້າຮຸບເຄື່ອງຮຸບຂອງໄປເດີ. ໂດຍ. ໄປຢູ່ບ່ອນອັນນັ້ນແຫຼະ ນາງເບີຍ ບ່ອນດິນແປງໃໝ່ນັ້ນແຫຼະ. ໂດຍ. ຄືມື້ອື່ນນີ້ຊິ ຄືຫາລົດໄຖເພິ່ນຄືເກົ່ານີ້ແຫຼະ. ໂດຍ ໂດຍ. ເອົາໄປເບິດ ຍ້າຍໃໝ່ເນາະພີ່ນ້ອງ. ໂດຍ. ມື້ອື່ນກໍໜ້າຈະເພິ່ນໄດ້ຢູ່ນະ ເພາະວ່າເຮັດກະທ່ອມກໍເຮັດກະທ່ອມງ່າຍໆເດ້ ເຮັດແບບນີ້ເລີຍນີ້. ໂດຍ. ອາດຈະມີການມຸງສັງກະສີບໍ່ ຫຼືວ່າແອ້ມຜ້າກະຕາດກໍວ່າກັນໄປ. ໂດຍ. ເຮັດແຕ່ເຊົ້າຮອດຄ່ຳນີ້ໄດ້ຢູ່ນະ ກາງຄືນເນາະ. ໂດຍ. ມື້ອື່ນນີ້ຕ້ອງໄດ້ໄປແນ່ນອນເດ້. ໂດຍ. ຊ່ອຍຄົນລະໄມ້ຄົນລະມືແຫຼະເນາະ ບ່າວພອນເນາະ. ແມ່ນ. ໂດຍ. ບາງທີທີມງານຊຸມເຮົາກໍຊິຊ່ອຍເລັກນ້ອຍ. ແມ່ນໆ. ເອົາເນາະພີ່ນ້ອງ ເປີດພາບມາຕອນນີ້ກຳລັງວ່າຊິເຂົ້າໄປທາງບ້ານອ້າຍແກ້ວເພິ່ນຫັ້ນແຫຼະເນາະ ວ່າຊິໄປສົ່ງເຄື່ອງສົ່ງຂອງ ຫຼືວ່າໄປອັບເດດເອົາເຄື່ອງເອົາຂອງລົງຫັ້ນແຫຼະເນາະພີ່ນ້ອງ ວ່າຊິເຂົ້າໄປຫາທາງຄອບຄົວເພິ່ນ ແຕ່ວ່າດັນມາເຫັນທາງຄອບຄົວເອື້ອຍເພັດເພິ່ນ ອ້າຍຄຳເພິ່ນເນາະພີ່ນ້ອງ. ຕອນນີ້ກໍທາງບ່າວຫຼ້າເພິ່ນເຂົ້າໄປສອບຖາມເພິ່ນແລ້ວວ່າເພິ່ນມາຫຍັງເນາະ. ດຽວບ່າວນ້ອຍກໍຊິຕາມເຂົ້າໄປສອບຖາມເພິ່ນເລີຍພີ່ນ້ອງເນາະ. ເດ ເພິ່ນມາກັບລູກໆຫຼານໆເພິ່ນຫັ້ນແຫຼະພີ່ນ້ອງເນາະ. ໂຕ ມານີ້ແຫຼະ ໃນບ່ອນຈຸດສຸມນີ້ແຫຼະເນາະພີ່ນ້ອງ. ເພິ່ນເຂົ້າມາຊື້ຫຍັງເດ້ນີ້ເນາະ. ດຽວເຂົ້າໄປສອບຖາມເພິ່ນເລີຍພີ່ນ້ອງເອີຍ. ໂອ້ ໂຕ ເຂົ້າມາວ່າ ສະບາຍດີເອີຍ ສະບາຍດີອ້າຍ. ສະບາຍດີ. ອໍ ສະບາຍດີບ່າວຫຼ້າພ້ອມເດີ. ສະບາຍດີ. ເປັນຈັ່ງໃດມາຈັ່ງໃດນີ້ ຄືໄດ້ມາພົບມາພໍ້ກັນ ຄືຕຳກັນຄັກແທ້ນີ້ບໍ່? ເປັນແນວໃດ? ເພິ່ນນັດມາຊື້ໄມ້ນະ. ອໍ ບ່າວພອນມາຊື້ໄມ້ບໍ່? ໂດຍ ໂດຍ ໂດຍ. ໂອ້ ໂດຍ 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 ເຮືອນເພິ່ນຫັ້ນແຫຼະ. ອໍ ອັນເຕີມເຮືອນທີ່ຊານເພິ່ນແຫຼະເນາະ. ເອີ ຊານເພິ່ນ. ອໍ ອອກມາເບິ່ງໄມ້ບໍ່ອ້າຍ? ໂດຍ ແມ່ນແລ້ວ. ໄມ້ຫຍັງເກາະ? ໄມ້ 18 ນີ້ແຫຼະ ໄມ້ເຊັນ. ໄມ້ເຊັນ ໄມ້ 18 ນີ້ບໍ່? ໂດຍ ໂດຍ ແມ່ນແຫຼະ. ເອີ ຍັງບໍ່ພໍເທົ່າໃດນະ? ຍັງບໍ່ພໍ ປະມານ 10 ໂຕນີ້ແຫຼະ. ໂອ້ ປະມານ 10 ໂຕນີ້ເນາະ. ໂດຍ ໂດຍ ແມ່ນແຫຼະ. ເອີ ຖືວ່າກໍບໍ່ຫຼາຍປານໃດເນາະ. ໂດຍ. ເອົາສັງກະສີບໍ່ມຸງ? ເອົາສັງກະສີນີ້ແຫຼະ. ໄດ້ແລ້ວສັງກະສີນະ? ໄດ້ແລ້ວ. ໂອ້ ໄດ້ແລ້ວ ຂາດແຕ່ໄມ້ຢ່າງດຽວເນາະ. ໂດຍ. ເອີ ຂາດແຕ່ໄມ້ພີ່ນ້ອງເອີຍ. ນີ້ແຫຼະ ລູກໆລາວກໍໄດ້ມານຳພີ່ນ້ອງເອີຍ. ປາດໂທ້ ຖ້າວ່າຊິຢູ່ເຮືອນກໍຢູ່ບໍ່ໄດ້ດອກນີ້ເນາະ. ໂດຍ. ບໍ່ມີຄົນເບິ່ງ. ເອື້ອຍໃຫຍ່ອ້າຍໃຫຍ່ກໍສຸດເທົ່ານີ້ບໍ່? ບໍ່ມີບໍ່? ເບິດເທົ່ານີ້ບໍ່? ໝົດເທົ່ານີ້ແຫຼະ. ອໍ ຄິດວ່າມີອ້າຍໃຫຍ່ ກໍມີອ້າຍໃຫຍ່ຍັງວ່າເບິ່ງໃນເຮືອນເນາະ. ໂດຍ. ອັນນີ້ຄືຊິເບິ່ງບໍ່ໄດ້ແຫຼະ ຢ້ານເພິ່ນໄປທົ່ວທີບທົ່ວແດນເນາະ. ໂດຍ. ກໍເລີຍອອກມານຳວ່າຊັ້ນຊະ. ມີແຕ່ນ້ອງຫຼ້າເຮົາຜູ້ດຽວເປັນຕາກ້ອງ. ເອີ ລາວໄປໃສຊະ? ໂອ້ຍ ຜູ້ນັ້ນຫັ້ນໄປແລ້ວ ໄປລ້ຽງງົວ. ອໍ ໄປລ້ຽງງົວ. ໂອ້ ໂດຍ ໂດຍ ໂດຍ. ພາກັນກິນເຂົ້າກິນນ້ຳແລ້ວບໍ່ ອອກມານີ້? ກິນແລ້ວ. ໂອ້ ພຸ້ນແຫຼະ ລັດປ່າລັດດົງມາພຸ້ນແຫຼະເນາະ. ໂດຍ ໂດຍ ແມ່ນແລ້ວ. ເອີ ກໍແມ່ນຍາມຝົນນີ້ ປາດໂທ້ເນາະ ເຈືອກຊ້າຍເຈືອກຂວາແລ້ວ. ໂດຍ ໂດຍ. ລົດຈັກນີ້ຄືຊິເຂົ້າບໍ່ໄດ້ແລ້ວແຫຼະພີ່ນ້ອງເອີຍ. ໃຄແນ່ແຕ່ລົດໄຖ. ໂດຍ ໂດຍ. ລົດໄຖກໍຍັງຂວັດຍັງຄາບໍ່ຈັກ ກໍບໍ່ຮູ້ຄືກັນພີ່ນ້ອງເອີຍ. ເອີ ຕອນນີ້ກໍຄືຊິເຂົ້າໄປເບິ່ງໄມ້ເນາະ. ໂດຍ. ເຂົ້າໄປເບິ່ງໄມ້ ມີຈັກໂຮງຢູ່ນີ້ນະ? ມີຈັກບ່ອນນີ້ ຫຼາຍຢູ່ບໍ່ ຫຼືວ່າແນວໃດ? ບໍ່ຈັກຄືກັນບໍ່? ບໍ່ຈັກແລ້ວ. ເອີ ເອົາ ເຈົ້າເຄີຍເຂົ້າມາຈັກເທື່ອຊະ ມາເບິ່ງໄມ້ ຍັງບໍ່ເຄີຍບໍ່? ບໍ່ເຄີຍ. ໂອ້ ໂດຍ ໂດຍ ມີແຕ່ຊິໃຫ້ທາງບ່າວພອນເພິ່ນໄປເບິ່ງກ່ອນເນາະ. ໂດຍ ໂດຍ. ໄມ້ກ່ອນວ່າຊັ້ນຊະ. ຕອນນີ້ກະ ແລະ ພີ່ນ້ອງເອີຍ ກຳລັງວ່າຊິເຂົ້າໄປຫາທາງອ້າຍແກ້ວເພິ່ນເນາະ. ກໍຄືທາງບ່າວຫຼ້າເພິ່ນ ພີ່ນ້ອງເອີຍ ກໍມີທາງຜູ້ໃຫຍ່ໃຈດີເພິ່ນໄປຊື້ເຂົ້າຊື້ຂອງໃຫ້ເນາະ. ກໍມີຖ້ວຍບ່ວງຫັ້ນແຫຼະພີ່ນ້ອງເອີຍ ຂັ້ນຕົ້ນ. ຕອນນີ້ກໍຄືມາພົບມາພໍ້ທາງຄອບຄົວເອື້ອຍເພັດບໍ່? ແມ່ນ ເພັດສະໝອນ. ອ້າຍ ອ້າຍຄຳ. ອ້າຍຄຳເນາະ ພີ່ນ້ອງເອີຍ. ກໍເປັນຈັ່ງໃດຄືນນີ້ ບໍ່ໄດ້ກ້ານກົບກ້ານຂຽດບໍ່? ບໍ່ມີ. ບໍ່. ບໍ່ມີຂຽດ. ບໍ່ມີຂຽດ. ຝົນຕົກບໍ່ທາງບ້ານເຈົ້າ? ມີຢູ່ລະ ບໍ່ໄດ້ໄປກ້ານ. ອໍ ບໍ່ມີ. ຂຽດນາມີ ຂຽດອຶ່ງບໍ່ມີເນາະ. ຂຽດນາລະມີເນາະ. ໂດຍ ໂດຍ. ອຶ່ງຍັງບໍ່ອອກ ອຶ່ງຍັງບໍ່ອອກພີ່ນ້ອງເນາະ. ໂອ້ ໂທ້ ພີ່ນ້ອງເອີຍ ໂອ້ ທາງຫຼັງບັນທຸກຜະລຶກຜະລ່ຳແທ້ນີ້. ໂອ້ ໂທ້ ໂພດໂພ ໂທ້ ໂພດໂພນີ້ ແກ່ໄປຂາຍທາງໃດອ້າຍອັນນີ້? ຮະ ຢູ່ບ້ານສະໂນນພຸ້ນແຫຼະ. ເມືອງຫຍັງເກາະ? ຢູ່ເມືອງພະລານໄຊພຸ້ນ ບ້ານສະໂນນ. ໂອ້ ເພິ່ນອອກໄປສົ່ງຢູ່ແຖວພະລານເນາະ. ໂດຍ ໂດຍ. ເຂ ຂດນີ້ໄມ້ຫຼາຍເດ້ເນາະ. ບໍ່ແມ່ນ ບໍ່ແມ່ນໄປສົ່ງຢູ່ປາລານ ສົ່ງຢູ່ບ້ານສະໂນ ໂຮງງານຢູ່ບ້ານສະໂນເລີຍ. ເຈົ້າຮູ້ຢູ່ບໍ່ເພິ່ນຂາຍສອບເທົ່າໃດແນວໃດອັນນີ້? ໂລ ຂາຍເປັນໂລ. ໂລບໍ່? ເອົາໂລເທົ່າໃດ? ໂລ 1700. ໂລ 1700. ຢູ່ພຸ້ນ 1500 ຢູ່ສະແລນເໜືອພຸ້ນແລ້ວ. ສອບໜຶ່ງມັນມີຈັກກິໂລອ້າຍ? ໂອ້ ກະ 25 27 ມື້ຄື ອີງຕາມນ້ຳໜັກແຫຼະ. ໂອ້ ໄດ້ຫຼາຍເຕີບໄດ໋ຊະເນາະອັນນີ້. ໂດຍ ແມ່ນແລ້ວ. ຫຼາຍໆ ພີ່ນ້ອງ ຖືກຂວດອັນ ສອບລະ 30-40 ກໍໄດ້ເນາະ. ກໍບໍ່ ໂດຍ ໂດຍ. ໂດຍ ໂດຍ ໂດຍ. ເອົາ ກໍມີແຕ່ວ່າໄປເບິ່ງໄມ້ເບິ່ງຕອກບາດນີ້ເນາະ. ໂດຍ ໂດຍ ເອົາ ສະບາຍດີ ສະບາຍດີ. ໂດຍ ດຽວກໍຊິໄປເບິ່ງໄມ້ເບິ່ງຕອກກ່ອນພີ່ນ້ອງເອີຍບາດນີ້. ເອົາເນາະພີ່ນ້ອງເອີຍ ຕອນນີ້ກໍເຂົ້າມາບ້ານອ້າຍແກ້ວເນາະພີ່ນ້ອງ ກໍຍັງ ກໍບໍ່ໄກປານໃດເນາະພີ່ນ້ອງ ກໍຍ່າງຫຼົບຂຶ້ນໄປເທິງນີ້ກໍຮອດແລ້ວພີ່ນ້ອງ. ປໍໂຕ ພີ່ນ້ອງເອີຍ ຝົນຕົກຮຳຫົວເມື່ອກີ້ນີ້ເນາະ ໂພດໂພພີ່ນ້ອງ ນ້ຳໄຫຼໂລະໄຫຼລ່ອງເລີຍວ່າຊັ້ນຊະ. ໂອ້ໂຕ ນີ້ແຫຼະພີ່ນ້ອງ ສາເຫດທີ່ທາງ FC ຜູ້ໃຫຍ່ໃຈດີເພິ່ນແບບວ່າຢາກໃຫ້ອອກໄປນອກເນາະພີ່ນ້ອງ. ນີ້ແຫຼະຫົນທາງກໍຄືທີ່ເຫັນນີ້ແຫຼະ. ປາໂທ້ ບັດເວລາລົດຊິໄປຈັ່ງໃດບາດນີ້ເນາະພີ່ນ້ອງເນາະ ແບບເຕັມອັ່ງໄປເລີຍວ່າຊັ້ນຊະພີ່ນ້ອງເອີຍ. ໂອ້ໂຫ ໂພດໂພພີ່ນ້ອງເອີຍ. ກໍຄືທາງຄອບຄົວອ້າຍແກ້ວ ແລ້ວກະທາງອັນເອື້ອຍເພັດ ອ້າຍຄຳເນາະພີ່ນ້ອງ ເພິ່ນເຂົ້າໄປບ້ານແຕ່ດົນແລ້ວ ທາງທີມງານກໍນຳກົ້ນເຂົ້າມາເນາະ. ກໍພໍດີຝົນຕົກຕາມທາງເລີຍພີ່ນ້ອງເນາະ ເຂົ້າມາຫາເພິ່ນສຸດນີ້ພີ່ນ້ອງເອີຍ ແບບຄືຊິ ໂອ້ ໄດ້ຈູງເອົາແລ້ວລະ ລົດກໍພະລາດເຕີພະລາດເຕີນນີ້ແຫຼະພີ່ນ້ອງເອີຍເນາະ. ໂອ້ຍ ໂພດໂພພີ່ນ້ອງເອີຍ. ໂອ້ ທາງບ່າວພອນກັບບ່າວຫຼ້າເພິ່ນ ໂອ້ ພີ່ນ້ອງເອີຍເນາະ ໄປບໍ່ໄດ້ເລີຍພີ່ນ້ອງເອີຍເນາະ. ໂທ້ ສະບາຍດີບ່າວຫຼ້າ ສະບາຍດີ ສະບາຍດີ. ໂດຍ ໂດຍ ສະບາຍດີບ່າວພອນພ້ອມເນາະ. ເຮັດໄດ້ບາດນີ້ບໍ່? ເຮັດຈັ່ງໃດບາດນີ້? ຍ່າງໄປນີ້ແລ້ວ ຍ່າງໄປບໍ່? ເອົາຍ່າງກໍຍ່າງຊະ ຫຼືວ່າຊິຫາມລົດໄປບໍ່? ມີແຮງຫາມລົດຢູ່ບໍ່? ບໍ່ໄດ້ກົວ ຊິໄປທາງໃດນີ້? ໄປ ໄປ ຍ່າງໄປ ຍ່າງໄປ. ບ່າວພອນຊິບໍ່ຍົກລໍ້ປີ້ນກັບຄືນບໍ່ເນາະ? ເອົ້າ ພີ່ນ້ອງເອີຍ ໂອ້ໂຫ ໂພດໂພແທ້. ໂອ້ ໂດ ໂດ ລະວັງ ລະວັງ ໃຈເຢັນ ໃຈເຢັນ ບ່າວພອນ. ໂອ້ໂຫ ນີ້ຄືທາງໄປເຮືອນອ້າຍແກ້ວ ຫຼືວ່າທາງເອື້ອຍວັນເພິ່ນນັ້ນແຫຼະ ພີ່ນ້ອງເນາະ. ໂອ້ຍ ບໍ່ນັ້ນກໍຢ້ານພະລາດ ຕົກລົງ ເຮັດບາດນີ້ເສັດ ໄປໄດ້ບໍ່? ໄປບໍ່ໄດ້ກະຈຳເປັນແຫຼະ ໄດ້ຫາມ. ໂອ້ໂຫ ດຽວໆ ໃຈເຢັນເດີ ຫົນທາງໄປໜ້ອຍເນາະ ມັນລື່ນເດີ ຫົນທາງມັນເປັນດິນນັ້ນ ຈັກດິນພຽງກໍເພິ່ນເວົ້າ ດິນດາກບໍ່? ໂອ້ ຕະປຸກບາດນີ້ ຈັ່ງໃດບາດນີ້? ດຽວຂ້ອຍຊິຍ່າງໄປທາງຄັນນາເດີ ບ່າວພອນ. ເຊັດ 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 ຍ່າງໄປບໍ່ໄດ້ແຫຼະນຳເຈົ້ານີ້ ເຮັດ ມັນຢາກງູຄືນລະລົດກໍໄດ້ ມັນຢາກເມືອແຫຼະ. ເອົາ ໄດ້ຢູ່ ໄດ້ຢູ່. ໂອ້ຍ ລັດໄປກ່ອນພີ່ນ້ອງເອີຍ ບໍ່ໄດ້ ບໍ່ໄດ້ແບບນີ້. ເຮັດໄປຫຍັງບາດນີ້? ເຊັດ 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 ເອົ້າ ໂອ້ ດຽວ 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 ໄປທາງພີ້ກ່ອນພີ່ນ້ອງເອີຍ ບໍ່ໄດ້. ຜູ້ ຝົນກໍຍັງລົງມາເປັນມິດເປັນມິດຢູ່ພີ່ນ້ອງເອີຍ. ອຸ້ຍ ພະລາດ ພະລາດ ພະລາດ. ໂອ້ ຫົນທາງໄປເຮືອນອ້າຍແກ້ວພີ່ນ້ອງເນາະ. ນີ້ແຫຼະ ຂຶ້ນໄປເທິງນູ້ນນີ້ກໍຮອດແລ້ວແຫຼະພີ່ນ້ອງ ໝູ່ບ້ານເພິ່ນເນາະ. ອັນນີ້ຄືເປັນທາງເຂົ້າມາຫັ້ນແຫຼະພີ່ນ້ອງເອີຍ. ໂອ້ຍ ໂພດໂພ ພີ່ນ້ອງ. ຕອນນີ້ກໍຂຶ້ນມາຮອດຈອດເທິງແລ້ວ ເຮືອນຊານບ້ານຊ່ອງເພິ່ນເນາະ. ພຸ້ນ ຢູ່ໃນພຸ້ນແຫຼະ ບໍ່ກ້າເຂົ້າໄປພີ່ນ້ອງເນາະ ເພາະວ່າຕົ້ນໄມ້ໃຫຍ່ເດ້ຢູ່ນັ້ນ ເພາະວ່າຝົນກໍຕົກຢູ່ ຝົນຕົກ ຟ້າຮ້ອງຢູ່ເນາະພີ່ນ້ອງ. ອັນນີ້ກໍຄືລູກເຕົ້າລາວພີ່ນ້ອງ ໄດ້ຂອງຫຼິ້ນໃໝ່ ເພິ່ນຊື້ວາງອອກໄປຕະຫຼາດຫັ້ນແຫຼະພີ່ນ້ອງເນາະ. ເອົາ ສະບາຍດີທາງອ້າຍເດີ ໂຊເຟີ ໂຊເຟີເຮົາພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່ໂຊເຟີ? ໂອ້ ເອົາ ເອົາ ຂຶ້ນໄປຫາເຮັດຢູ່ເຮັດກິນເດີ ມີ ບໍ່ກ້າເຂົ້າເນາະ ບໍ່ພອນເນາະ. ແມ່ນໆ ໂອ້ ຢ້ານ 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 ພີ່ນ້ອງເອີຍ. ແມ່ນ ຜູ້ເຮັດກວາກກວາກ. ໂອ້ ຢ້ານ ຢ້ານ ພີ່ນ້ອງເອີຍ. ດຽວໃຫ້ຝົນເອື້ອນຊະກ່ອນເນາະ ຈັ່ງວ່າກັນໃໝ່ພີ່ນ້ອງເອີຍ. ໂອ້ ຟ້າກໍຮ້ອງຢູ່ ສະຕັອກກ່ອນພີ່ນ້ອງເອີຍ ບຶມບຳບຶມບຳຢູ່. ໂອ້ ບາດນີ້ທາງອ້າຍແກ້ວເພິ່ນເອົາຂະໜົມໄປໃສ່ເດ້ນີ້ເນາະ. ອໍ ມາຮອດຈອດເທິງເນາະ ເຮືອນຊານ. ເອົາ ສະບາຍດີອ້າຍແກ້ວເດີ. ເອົາຂະໜົມໄປໃສນະ? ມາແຈກ ແຈກ ໂອ້ ແຈກເດັກນ້ອຍບໍ່? ອໍ ເອົາມາ ມາ ນີ້ໃສ່ເດັກນ້ອຍເບິດແລ້ວບໍ່? ມາ ມາ ເດີ ມາເດີ ມາກິນຂະໜົມເດີ. ນີ້ໆ ພີ່ນ້ອງ ມາກິນຂະໜົມ. ເດັກນ້ອຍ ເດັກນ້ອຍ ມາກິນຂະໜົມເດີ. ຫຍັງນະ? ໝາກໄຟ ໝາກໄຟ. ເອົາ ຄືສຸກໄວແທ້? ຮະ ໝາກໄຟບໍ່ນີ້? ມັນບໍ່ໄໝ້ປາກບໍ່ກິນ? ໂອ້ ໂອ້ ເປັນວ່າກິນໄຟໄໝ້ປາກ. ທຸຈ້າ ທຸຈ້າ ທຸຈ້າ. ໂອ້ຍ ອັນນັ້ນເອົາກ່ອນ ທຸຈ້າກ່ອນ. ເອົາຄົນລະສອງ ຄົນລະສອງກ່ອນ. ໂອ້ຍ ນົບເອົາກ່ອນ ນົບເອົາກ່ອນ ນົບເອົາກ່ອນ. ນົບເອົາ ນົບເອົາ ບ່າວ. ນົບເອົາ ນົບເອົາ. ອຸ້ຍ. ເອົາ ທຸຈ້າ ທຸຈ້າ ນົບເອົາ ນົບເອົາ. ເຈົ້ານະ ເຂົ້າມາ. ຜູ້ກິນໄຟຮະ ກິນໄຟ ກິນໄຟ. ໂອ້ ທາງນັ້ນຍັງຢູ່ເນາະ. ເອົາ ມາເດີ ມາເດີ ພີ່ນ້ອງເອີຍ ມາກິນຂະໜອກຂະໜົມເດີ. ໄວ ໄວ ໄວ. ມາຈາດໄປລະ. ໂອ້ ຍັງຢູ່ເນາະ. ອ່ະ ນ້ອງພີ່ນ້ອງຍັງເຄຍນີ້ບາດນີ້ ຍັງບໍ່ເບິດ. ໂອ້ ຖ້າຊັ້ນໝາກກະລອກນຳກໍມີບາດນີ້. ໄອກະຕວງກະຕວງຢູ່ເນາະ. ເປັນໄຂ້ບໍ່? ໂອ້ ເປັນໄຂ້ເນາະພີ່ນ້ອງ. ເຮືອນລາວກໍໄດ້ ລູກລາວເປັນໄຂ້. ຮະ ເພິ່ນກໍສັ່ນອີກແລ້ວໝາກກະລອກ. ສັ່ນຫຼາຍບ່ອນແທ້ໝາກກະລອກນີ້. ແມ່ຫຼາຍແມ່ເດ້. ເອົາໄປໄດ້ຜູ້ໃຫຍ່ທັງຜູ້ນັ້ນແຫຼະ. ອ່ະ ມາແຈນີ້ບາດນີ້ພີ່ນ້ອງເອີຍ. ເອົາເນາະພີ່ນ້ອງ ຫຼັງຈາກອັນທາງອ້າຍແກ້ວເພິ່ນແຈກຂະໜົມເນາະ ກໍຊິມາເບິ່ງເຂົ້າເບິ່ງຂອງເພິ່ນໄດ້ຫຍັງແດ່ມື້ນີ້ເນາະ ເພາະວ່າບ່າວນ້ອຍກໍບໍ່ໄດ້ຖ່າຍແບບສຸດເລີຍວ່າຊິມີເພິ່ນເອົາຫຍັງແດ່ມື້ນີ້ເນາະ. ເອົາເບິ່ງດູ ມີຫຍັງແດ່? ອໍ ມີໝໍ້ ໝໍ້ໃຫຍ່ໝໍ້ນ້ອຍເນາະ. ໂດຍ ກັບ ມີດ ມີດ ແລ້ວກະ ໂອ້ ປາແດກເນາະ ແລ້ວກະມີຫຍັງນີ້ ເສັ້ນຫຍັງນີ້ ເສັ້ນເຝີເນາະ ເສັ້ນເຝີ ເສັ້ນເຂົ້າປຸ້ນ. ອໍ ແລ້ວເຂົາເອີ້ນເຂົ້າປຸ້ນ ອັນບໍ່ແມ່ນເຂົ້າປຸ້ນ ອັນນີ້ເສັ້ນເຝີ ແລ້ວກະກຸບ ກຸບເວລາອັນໃຊ້ໄປດົງໄປປ່າເນາະ ໄປໂຄກ ກະໂຕກ ກະໂຕກ ກະຕິກ ແລ້ວກະຊາມ ໝໍ້ອັນໜຶ້ງເຂົ້າ ມວຍໜຶ້ງເຂົ້າ ສາດເນາະ ແລ້ວກໍ ອັນນີ້ເກີບບໍ່ແມ່ນເດີ ເກີບບໍ່ແມ່ນ ອັນນີ້ຕໍ່ສະບູ ມີສະບູເນາະ ໂດຍ ແຟັບ ນ້ຳປາ ຖ້ວຍບ່ວງເນາະ ຖ້ວຍບ່ວງ ແລ້ວກະ ກໍມີຄົບເລີຍລະ ມີຄົບເຄື່ອງໃຊ້ເລີຍເນາະ. ໂດຍ ຕໍ່ມາເປັນຄຸບາດນີ້ເນາະພີ່ນ້ອງ. ໂດຍ ຄຸ ເພາະວ່າຕ້ອງໄດ້ໃຊ້ເດ້ພີ່ນ້ອງ ຄຸ ແລ້ວກະກະໂຕກຊ່ວຍເຂົ້າເນາະ. ໂດຍ ເບິດເທົ່ານີ້ບໍ່ອ້າຍ? ໝົດເທົ່ານີ້. ອໍ ເບິດເທົ່ານີ້ ຖືວ່າຄົບບໍ່? ຄົບບໍ່ໃນວົງຈອນທີ່ເຈົ້າໃຊ້ໃນຄົວ ໃນທີ່ເຈົ້າໃຊ້ປະຈຳວັນນີ້ ຄົບເນາະ? ໂດຍ ຖືວ່າຍັງບໍ່ໄດ້ຂາດຫຍັງບໍ່ ເຄື່ອງໃຊ້ອັນ ພວກນີ້ ເຮັດກິນນີ້? ໝົດ. ຍັງຂາດຫຍັງແດ່ ເຄື່ອງໃຊ້ເຮັດກິນເຈົ້ານີ້? ບໍ່ມີຫຍັງ. ບໍ່ມີຫຍັງເນາະ? ໂດຍ ໂອເຄ ໂອເຄ. ຜູ້ທາງອັນເອື້ອຍລາວກໍມາແຕ່ຫຼິ້ນໃນເຮືອນອັນຊາວບ້ານເພິ່ນເນາະ. ຝົນຕົກເນາະ ຕົກແຮງ ຕົກແຮງອີ່ຫຼີຝົນນະ. ໂດຍ ໂພດໂພ ຈົນວ່າລົດພະລາດເຕີພະລາດເຕີນ ຈົນວ່າມັນແກ່ງຫົວລົດກໍໄດ້ພຸ້ນ. ອູ້ຍ ມາບາດນີ້ຫຍ້າເກີດຂຶ້ນເນາະ. ໂດຍ ມີຫຍ້າເກີດຂຶ້ນພຸ້ນ. ອໍ ໂຕ ມັນຮົ່ວ ມັນຮົ່ວ ມັນອັນນັ້ນກໍແລກເລີຍ. ແມ່ນໆໆ ດັງໄຟກໍຍາກແລ້ວບາດນີ້ເນາະ. ໂດຍ ພື້ນປຽກເບິດແລ້ວ. ໂອ້ ຍາກ ຍາກ ມີແຕ່ຖ່ານຢ່າງດຽວ. ໂດຍ ທຳແບບນີ້ນະ ດັງເຕົາດັງຖ່ານ. ນີ້ໆໆ ຕິບເຂົ້າ ຕິບເຂົ້າເນາະ. ຕິບເຂົ້ານີ້ໄດ້ແລ້ວ. ໂອ້ ຕິບເຂົ້າງາມອີ່ຫຼີພີ່ນ້ອງ ເພິ່ນເຮັດແຖວນີ້ເນາະ. ເບິ່ງ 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 ນີ້ ມີລຸງມີລາຍອີກເດ້ນີ້ ເບິ່ງນີ້ ມີແບບ ເອີ້ນວ່າຜ້າປິດເປີດ. ຜ້າປິດເປີດ. ຄັກໆ ຄັກເນາະ. ອໍ ແຕ່ບໍ່ໃສ່ຣີໂມດເນາະ ບໍ່ໄດ້ເນາະ ເຂົາໃສ່ຣີໂມດຈະວ່າແນວໃດ. ໂອ້ ຣີໂມດກົດອອກແລ້ວໂທ້. ມັນບໍ່ແມ່ນຕິບເຂົ້າເດ້ເນາະ. ຊິງົງແລ້ວ ພີ່ນ້ອງເອີຍນີ້ ກິນແບບຫຼູຫຼາ. ເອົາໆ ເປັນຈັ່ງໃດ? ເອົາ ຖາມຄວາມຮູ້ສຶກແດ່ວ່າ ຫຼັງຈາກໄດ້ເຂົ້າຂອງນີ້ນະ ດີໃຈ ດີໃຈແຮງ ດີໃຈແຮງ. ເຄີຍຄິດຢູ່ບໍ່ວ່າຊິໄດ້ແບບນີ້? ບໍ່ໄດ້ເຄີຍຄິດ ບໍ່ຄິດບໍ່ຝັນເລີຍເນາະ. ຫຼັງຈາກທີ່ເຮົາ ຂໍອະນຸຍາດຖາມໜ້ອຍໜຶ່ງເນາະ. ໂດຍ. ຫຼັງຈາກທີ່ວ່າເຮົາກັບມາຈາກປະເທດໄທແລ້ວ ທີ່ກັບແລ້ວ ເຮົາຊິເອົາວາງແຜນໄວ້ວ່າຊິໄປຢູ່ຈັ່ງໃດທຳອິດຫັ້ນນະ? ຕອນທີ່ເຮົາມາແລກໆ ມື້ແລກໆເລີຍ ເຮົາໄປຢູ່ນຳໃຜ? ຄິດວ່າຊິຢູ່ແບບໃດ? ກໍຊິປຸກກະຕ໊ອບຢູ່ແບບນີ້ແຫຼະ ແລ້ວກໍຄ່ອຍຫາຂອງເຄື່ອງໃຊ້ວ່າຊິມາເນາະ. ໂດຍ. ແຕ່ວ່າຢູ່ຮອດເດືອນໜຶ່ງກໍຍັງບໍ່ເຫັນມີຫຍັງ ຍັງເສື້ອສູງ ແຕ່ໃຫ້ວ່າຢູ່ເອງກິນເອງກໍຊ່ຳເຫັນນີ້ແຫຼະ. ບໍ່ມີຫຍັງ. ເດືອນໜຶ່ງສອງເດືອນຈະກັບມາແຕ່ພຸ້ນນະເນາະ. ໂດຍ. ແຕ່ກໍສົ່ງເສື້ອຄາຄີງເລີຍແມ່ນບໍ່? ໂດຍ. ບໍ່ມີເຄື່ອງເລີຍບໍ່ມານະ? ບໍ່ມີເຄື່ອງຫຍັງເລີຍເດ້ວ່າເນາະ. ບໍ່ມີ. ອໍ ມີແຕ່ເຄື່ອງ ແຕ່ວ່າສ່ວນຫຼາຍນີ້ ຊາວບ້ານເພິ່ນໃຫ້ເຮົາຢູ່ບໍ່ແຖວໃກ້ໆ? ກໍເພິ່ນໃຫ້. ອໍ ເພິ່ນໃຫ້ນຸ່ງ ເກັບໃຫ້ຢູ່ເນາະ. ໃຫ້ເຂົ້າກິນເຂົ້າຫຍັງນີ້ເນາະ. ໂດຍ. ແລ້ວກໍເຄື່ອງໃຊ້ນີ້ເນາະ ພວກອັນນີ້ແມ່ນບໍ່ນີ້? ພວກນີ້ ນີ້ແຫຼະເສື້ອເກົ່າ ເຈົ້າເອົາມາເບິ່ງດູເສື້ອຕິນະ ແມ່ນບໍ່? ແຂນຍາວຫັ້ນເດ້. ໂດຍ. ເສື້ອເຈົ້າໃສ່ໂຕດຽວນີ້ແຫຼະເນາະ. ໂດຍ. ນີ້ ເຫັນບໍ່ ນ້ອຍໂຕດຽວນີ້ແຫຼະ. ໂອ້ ເສື້ອແບບນັ້ນເລີຍ. ອັນນີ້ແຕ່ໃສ່ມາແຕ່ໄທພຸ້ນບໍ່ ໂຕດຽວນີ້ຮະ? ໂດຍ. ແມ່ຫຍັງເຂີນນີ້ ຫົງແດງລິເວີພູລ. ເສື້ອອັນນັ້ນ. ແມ່ນບໍ່ ຫົງແດງເນາະ. ໂດຍ. ລິເວີພູລ. ສົງໄສແຕ່ກ່ອນຢູ່ໃນເຮືອນຈຳຫັ້ນ ເພິ່ນເອົາເສື້ອໂຕນີ້ໃຫ້ບໍ່? ໂດຍ. ເສື້ອແຟນຄລັບຫົງແດງຫັ້ນນະ ພີ່ນ້ອງເອີຍ. ໄດ້ຂອງເອງລະຄືນເຂົ້າໄປເດີ. ຊິຄືນເພິ່ນເນາະ. ແຕ່ໝອກນອກມື້ໜຶ່ງ ອະໄລ ຄຽງຂອງເພິ່ນໝົດ. ຄືນເຂົາບາດນີ້ເດີ. ໂດຍ. ຊອກກະຊາມນັ້ນນະ ຄົກ ຄົກຂອງເຈົ້າເດີ ຄົກເດີ. ຄົກຂອງເອງ. ຊິໄດ້ຄືນຂອງເພິ່ນ. ໂດຍ ໂດຍ ໂດຍ. ແມ່ນແຫຼະ ໄດ້ຄືນເພິ່ນເບິດ. ມີເອງແລ້ວກໍໃຊ້ຂອງເອງແລ້ວ ສະບາຍແລ້ວບັດນີ້ເນາະ. ໂດຍ. ຖ້ວຍບ່ວງຖ້ວຍຫຍັງກະ ຄືນເຂົາເຈົ້າໝົດ. ທີ່ວ່າຢືມເຂົາມາກໍຄືນເຂົາ. ໂດຍ. ແມ່ນແຫຼະ ແມ່ນແຫຼະ. ເຂົາໃຫ້ຄືນບໍ່ ຫຼືວ່າແນວໃດ? ເຂົາບໍ່ໃຫ້ຄືນແຫຼະ ເຂົາບອກວ່າໃຫ້ ແຕ່ວ່າກໍຄືນເຈົ້າໄດ້. ອໍ ຂອງເຮົາໄປຢືມເນາະ. ໂດຍ. ຖ້າເຂົາບໍ່ເອົາ ລາວກໍເອົາຄືນ ສ່ຳວ່າເອົາ. ແຕ່ວ່າກໍໄປຄືນເພິ່ນກ່ອນ. ເອົາ ຍັບເຂົ້າມາຄຸຍກັນນຳກັນເນາະ. ພວກອັນນັ້ນກໍຄືນໃຫ້ເຂົາ ຖ້າເຂົາເຈົ້າບໍ່ເອົາ ລາວກໍເອົາເອງ. ແມ່ນແຫຼະ ແມ່ນແຫຼະ. ໂດຍ ເນາະ. ຄືນທຸກສິ່ງທຸກຢ່າງນະ ເວົ້າງ່າຍ ໆ. ໂດຍ ໂດຍ. ແມ່ນໆໆ. ສະຫຼຸບແລ້ວແຄ່ເຮົາຢືມເຂົາມາຊື່ໆເນາະ. ໂດຍ. ນັບແຕ່ພວກຜ້າອັນນີ້ນະ ຜ້າອັນນີ້ນະ. ໂດຍ ແມ່ນໆ ຜ້າບັດນີ້ເນາະ. ອໍ ພີ່ນ້ອງເອີຍ ຊິໄດ້ຄືນເຂົ້າໄປແລ້ວຊະເນາະ. ໂດຍ. ເຂົາຈະຊິອອກໄປນາແລ້ວ ເຂົາຊິອອກໄປນອນນາ. ແມ່ນໆ ຕ້ອງໄດ້ໃຊ້ເດ້ ເພິ່ນກໍໄດ້. ເຂົາຊິອອກໄປນາເລີຍ ເພິ່ນກໍຕ້ອງໄດ້ໃຊ້. ກໍເອົາແບບຊີ້ເນາະ ບໍ່ລະຊິວາງແຜນໃຫ້ ພີ່ນ້ອງເອີຍ ກໍມີໃນສ່ວນຂອງທາງອັນ ເງິນທີ່ເຫຼືອໃຊ້ຈ່າຍ ອັນໃນການຊື້ຂອງອັນ ເຄື່ອງຂອງຕ່າງໆນານາ ຜ້າຫົ່ມ ເຮົາກໍຈະໄດ້ຊື້ເປັນຝາແຖບມາໃຫ້ເຈົ້າເນາະ. ໂດຍ. ແລ້ວກໍໃຫ້ຢູ່ຊົ່ວຄາວກ່ອນ. ໂດຍ. ແລ້ວກໍສັງກະສີໃນສ່ວນຂອງທີ່ເພິ່ນເອົາໃຫ້ມາແມ່ນບໍ່? ໂດຍ. ເຮົາກໍຊິເຮັດເລີຍນະ. ໂດຍ. ເຮັດຫຼັງຄາກະຕ໊ອບນ້ອຍສ່ຳນີ້ໃຫ້ເຈົ້າຢູ່ກ່ອນເນາະ. ໂດຍ. ແມ່ນ. ແລ້ວພໍຢູ່ກັນແບບກັນແດດກັນຝົນໄດ້ກ່ອນ. ໂດຍ. ເວລາຝົນຕົກບໍ່ແຮງປານໃດກໍຢູ່ໄດ້ ຖ້າຝົນຕົກ ໂດຍ ຊິງແຮງລົມນີ້ກໍພາກັນອອກ ອອກໄປລີ້ບ່ອນໃດບ່ອນໜຶ່ງກໍໄດ້ເນາະ. ໂດຍ. ອັນນີ້ກໍ ແມ່ນໆ ສົງສານມີເຮືອນມີຊານ ພີ່ນ້ອງເອີຍ ສົງສານນັ້ນມີເຮືອນມີຊານທີ່ວ່າແບບແໜ້ນໜາຖາວອນ ບໍ່ໃຫຍ່ປານໃດກໍພໍໄດ້ໃຫ້ເພິ່ນ ເຮືອນນີ້ກໍຊິປະມານ 6 ຄູນ 7 ອີ່ຫຍັງປະມານນີ້ແຫຼະ ຫຼືວ່າແນວໃດ ພີ່ນ້ອງເອີຍ ແຕ່ວ່າວາງແຜນຄ່າວໆ ແຕ່ວ່າຍັງບໍ່ມີງົບດອກ ພີ່ນ້ອງເອີຍ ເພີ່ມເຕີມເຂົ້າມາກໍໄດ້. ໂດຍ. ໃນສ່ວນຜູ້ໃຫຍ່ຄົນໃດທີ່ຢາກຊ່ອຍເອົາບຸນເອົາທານ ພີ່ນ້ອງເອີຍ ຫຼືວ່າຢາກຈະອັນອຸປະຖຳເພິ່ນ ຄ້ຳຊູຄົນທຸກຍາກ ພີ່ນ້ອງເອີຍ ທາງອັນອ້າຍແກ້ວ ແລ້ວກໍເອື້ອຍວັນເນາະ ພີ່ນ້ອງເອີຍ ກໍຍິນດີເດີ ຍິນດີ ພີ່ນ້ອງເອີຍ ເປັນພໍ່ຫຼ້າ ແລ້ວກໍທີມງານຍິນດີເປັນສະພານບຸນໃຫ້ ໂດຍ ເນາະ ພີ່ນ້ອງເນາະ ຕິດຕໍ່ທາງໃຜກໍໄດ້ເນາະ ບໍ່ວ່າຈະເປັນທາງອັນບ່າວພອນ ຫຼືວ່າບ່າວນ້ອຍ ບ່າວສັນຍາ ບ່າວຫຼ້າ ພີ່ນ້ອງເອີຍ ກໍໄດ້ເນາະ ທັກທາຍກັນເຂົ້າມາ ພີ່ນ້ອງເອີຍເນາະ ເພື່ອຄວາມຊ່ວຍເຫຼືອເນາະ. ໂດຍ ໂດຍ. ເພື່ອໃຫ້ເພິ່ນມີຊີວິດທີ່ດີຂຶ້ນໜ້ອຍໜຶ່ງ ເຖິງແມ້ຈະ ແມ່ນ ບໍ່ອັນລວຍກໍພໍໄດ້ອັນຢູ່ໄດ້ກິນເລັກໆນ້ອຍໆ ພໍໄດ້ຢູ່ອາໄສເນາະ. ແມ່ນໆໆ ເນາະ. ໂດຍ ໃຫ້ແບບວ່າບັນເທົາທຸກເບື້ອງຕົ້ນຫັ້ນນະ ພີ່ນ້ອງເນາະ. ໂດຍ. ຈັ່ງໃດກະເປັນກຳລັງໃຈໃຫ້ເດີເນາະ ຄືມື້ນີ້ກະຄືເກົ່າ ພີ່ນ້ອງເອີຍ ສະພາບເຫັນຝົນຕົກຂຶ້ນມາ. ແມ່ນ ອົດທົນໄປກ່ອນເດີອ້າຍເດີ ທາງເອື້ອຍເພິ່ນ ອົດທົນໄປກ່ອນເດີ. ຄືເກົ່າຄືເດີມ ພີ່ນ້ອງເອີຍ. ແມ່ນ ເພີ່ມເຕີມກໍມີອັນຫຍ້າປຸງຂຶ້ນມາ ພີ່ນ້ອງເອີຍ ເດ້ ເນາະ ໄປເບິ່ງເດີ ໃຫ້ທຸກຄົນເບິ່ງ ພີ່ນ້ອງເອີຍ ໂອ້ຍເນາະ. ໂດຍ. ແລ້ວກໍທາງອັນ ແລ້ວແມ່ທ່ອນແກ້ວ ໂດຍ ແລ້ວກໍແມ່ດອກແກ້ວເນາະ. ເອົາ ກໍຂອບບຸນຂອບຄຸນເພິ່ນເນາະ. ຂອບຄຸນເດີ ເອີ່ຍຊື່ບໍ່ເປັນນະ. ອັນແມ່ທ່ອນແກ້ວ ແມ່ດອກແກ້ວກັບແມ່ທ່ອນແກ້ວ. ແມ່ທ່ອນແກ້ວ. ໂດຍ. ມາຊ່ວຍເຫຼືອພວກ ລູກຫຼານ ລູກຫຼານ ໂດຍ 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 ຄົນທຸກຍາກ ໃຫ້ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ສຸຂະພາບແຂງແຮງ ໂດຍ ໂດຍ ໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ຫາເງິນໃຫ້ໄດ້ເງິນ ຫາທອງໃຫ້ໄດ້ທອງເດີ ໂດຍ ໂດຍ ສາທຸ ໂດຍ ໂດຍ ເອົາ ພີ່ນ້ອງເອີຍ ລູກລາວກະບໍ່ຢູ່ແລ້ວ ພີ່ນ້ອງ ບາດນີ້ເນາະ ບໍ່ເປັນຫຍັງ ພີ່ນ້ອງ ແອວ ຈັກເຮັດຈັ່ງໃດ ນັ້ນ ເຈົ້າຮຸບເຄື່ອງຮຸບຂອງໄປເດີ ໂດຍ ໄປຢູ່ບ່ອນອັນນັ້ນແຫຼະ ນ້ອງເອີຍ ບ່ອນດິນແປງໃໝ່ນັ້ນແຫຼະ ໂດຍ ຄືມື້ອື່ນນີ້ຊິ ຄືຫາລົດໄຖເພິ່ນຄືເກົ່ານີ້ແຫຼະ ໂດຍ ໂດຍ ເອົາໄປເບິດ ຍ້າຍໃໝ່ເນາະ ພີ່ນ້ອງ ໂດຍ ມື້ອື່ນກໍໜ້າຈະເພິ່ນໄດ້ຢູ່ນະ ເພາະວ່າເຮັດກະທ່ອມກໍເຮັດກະທ່ອມງ່າຍໆເດ້ ເຮັດແບບນີ້ເລີຍນີ້ ໂດຍ ອາດຈະມີການມຸງສັງກະສີບໍ່ ຫຼືວ່າແອ້ມຜ້າກະຕາດກໍວ່າກັນໄປ ໂດຍ ເຮັດແຕ່ເຊົ້າຮອດຄ່ຳນີ້ໄດ້ຢູ່ນະ ກາງຄືນເນາະ ໂດຍ ມື້ອື່ນນີ້ຕ້ອງໄດ້ໄປແນ່ນອນໄດ໋ ໂດຍ ຊ່ອຍຄົນລະໄມ້ຄົນລະມືແຫຼະເນາະ ປະມານເນາະ ໂດຍ ບາງທີທີມງານຊຸມເຮົາກໍຊິຊ່ອຍເລັກນ້ອຍ ແມ່ນໆ ເພາະວ່າຈັ່ງຊິໄດ້ສະດວກສະບາຍແດ່. ໂອ້ ນ້ຳອັນຕະລາຍ ນ້ຳຝົນບໍ່ໄຫວແລ້ວ ເຂົ້າມາທາງເປື້ອນແຮງ ພີ່ນ້ອງ. ດຽວບັດຂາອອກຊິຖ່າຍໃຫ້ພີ່ນ້ອງເບິ່ງ ຖ້າວ່າມີໂອກາດ. ໂອ້ ຈັກຊິເນາະ ພີ່ນ້ອງເອີຍ ບໍ່ຢາກຄິດສະພາບເລີຍຕອນອອກໄປນີ້. ລົດເພິ່ນ ລົດອີແຕນຄັນໜຶ່ງໜ້າຈະໄປເບິດເນາະ. ໂດຍ ເບິດ ໜ້າຊິໝົດ. ໂຕໃດແດ່ເຈົ້າວ່າຊິຄືນກັບເຈົ້ານະ? ຄືນໝົດ ຄືນເບິດເລີຍບໍ່? ເຫຼືອເອົາໄວ້ທີ່ຄົກແລະຂອງເອງ. ອໍ ພວກຖັງນ້ຳ ກຸນ້ຳຂອງເຂົາເຈົ້າໝົດ. ໂຕນີ້ບໍ່ໄດ້ຄືນລະວ່າ? ໂຕນີ້ ໂຕນີ້ຄືນ ຄືນ ຄືນເບິດ ຄືນຄືກັນອີກ. ໂຕນີ້ເດ້ຊະ? ອັນນີ້ກໍຂອງເຂົາເຈົ້າ ຄືນຄືກັນອີກ ຄືນເບິດທຸກຢ່າງເລີຍເນາະ. ແຕ່ນີ້ເກັບຂອງອີຫຍັງ ແມ່ອີຫຍັງວະ ເອົາມາ ແມ່ສະໄບນັ້ນນະ. ອໍ ແຕ່ວ່າມື້ອື່ນຕື່ນແຕ່ເຊົ້າເດີ. ໂດຍ ແຕ່ພວກນີ້ຄືນໝົດແຫຼະ ຄືນໝົດ ມີແຕ່ແນວຄືນນະ. ເອົາໄປກໍນີ້ລະ ຕຽງເນາະ ຕຽງກໍ ພໍດີເລີຍໃສ່ຫຼັງ ມີເຂົ້າສານ ກໍມີສ່ຳນີ້ລະ. ອາດຊິເບິດຢູ່ ຜ້າຫົ່ມນີ້ໄປຊື້ເອົາຂ້າງໜ້າເນາະ. ໂດຍ ຜ້າຫົ່ມເພິ່ນເດ້ເນາະ ຜ້າຫົ່ມເນາະ. ໂດຍ ຊື້ຄົບກັນແລ້ວບໍ່ນີ້? ຄົບແລ້ວ ກະແວະແທກທີ່ດິນ ແລ້ວກະບາງທີກໍຊິຈ່າຍເງິນນຳ. ໂດຍ ເຖິງວ່າພໍ່ບ້ານບໍ່ຢູ່ ຫຼືວ່າຈັ່ງໃດກະຊິໄດ້ປຸກຢູ່ກ່ອນເລີຍ. ແມ່ນ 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 ຊິໃຫ້ເຈົ້າໄປຢູ່ຫັ້ນກ່ອນ. ໂດຍ ຢູ່ຫັ້ນກ່ອນເນາະ. ເຈົ້າຄິດວ່າຊິແລ້ວບໍ່ ເຮັດກະທ່ອມ? ເຮັດງ່າຍໆໄດ໋ ງ່າຍສຸດ ໆ ແບບເຮັດນ້ອຍໆແລ້ວແຫຼະ ພໍນອນໄດ້ນັ້ນນະ. ນີ້ນະ ເຮັດຊ່ຳນີ້ເນາະ ໂດຍ ເນາະ. ໂດຍ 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 ຍັງບໍ່ໄດ້ ບໍ່ຕ້ອງເຮັດໃຫຍ່ ພໍ ຢູ່ ເພາະວ່າເຮັດຊົ່ວຄາວເດ້. ໂດຍ ແລ້ວກໍເພື່ອເຮັດເຮືອນກໍປະມານອາທິດໜຶ່ງກໍໜ້າຈະແລ້ວຢູ່. ໂດຍ 2 ອາທິດຕີໄປເນາະ. ເປັນໃດ ດີໃຈບໍ່ ໄດ້ສິ່ງຂອງພວກນີ້? ດີໃຈ ບໍ່ເຄີຍໄດ້ມາກ່ອນເນາະ. ໂດຍ ດີໃຈແຮງ. ຄິດບໍ່ວ່າຊິໄດ້ແບບນີ້? ບໍ່ໄດ້ຄິດ ບໍ່ໄດ້ ບໍ່ໄດ້ຄິດ ບໍ່ໄດ້ຝັນເລີຍ. ໂດຍ ວ່າຊິຫາເອງກໍບໍ່ໄດ້ເນາະ. ແມ່ນແລ້ວ ໂດຍ ກໍມາແຕ່ອັນນັ້ນກໍ 2 ເດືອນກໍບໍ່ໄດ້ຫຍັງເນາະ. ຍັງຢືມຂອງເຂົາເຈົ້າໃຊ້. ຮັກສາເດີ. ໂດຍ ຖ້າວ່າຊື້ມາແລ້ວກໍຕ້ອງລະວັງແບບນັ້ນນີ້. ໂດຍ ຫາເອງກໍອັນໜຶ່ງກໍຍັງບໍ່ໄດ້ແລ້ວ. 2 ລ້ານກວ່າເດ້ 30 ນະ ຊິຫາເງິນ 30 ພັນນະ ໄດ້ຢູ່ ກໍລູກອີກຢາກກິນຂະໜົມ. ໂດຍ ໄດ້ເທື່ອລະ 10 ເທື່ອລະ 20 ກໍໝົດນຳລູກ. ແມ່ນ ໝົດ ເທື່ອກໍຂາດເກືອ. ເພິ່ນຊື້ໃຫ້ແລ້ວກໍ ໂອ້ຍ ດີໃຈ. ຈັ່ງໃດກໍຕ້ອງຂໍຂອບພະຄຸນຜູ້ໃຫຍ່ໃຈດີ ແມ່ນໆ ຫຼາຍທ່ານທີ່ສົມທົບການຊື້ນັ້ນຊື້ນີ້ໃຫ້ທາງອ້າຍແກ້ວເພິ່ນ. ອ່ະເນາະ ພີ່ນ້ອງ ກໍຄືທາງບ່າວພອນແຈ້ງການມາວ່າເນາະ ພີ່ນ້ອງ ມື້ອື່ນຕ້ອງໃຫ້ເພິ່ນຂົນອົບພະຍົບທຸກສິ່ງທຸກຢ່າງເນາະ ພີ່ນ້ອງ ອອກໄປນອກ ຢູ່ນຳນ້ອງອາເບີຍເພິ່ນ ເຄື່ອງໃຊ້ຕ່າງໆ ທີ່ຂອງຊາວບ້ານເພິ່ນມາໃຫ້ຢືມ ເພິ່ນກໍຊິສົ່ງຄືນເບິດເນາະ ພີ່ນ້ອງ ບໍ່ວ່າຊິເປັນຜ້າບັດ ເປັນໝໍ້ແຫກ ແຕ່ກະໂປະເນາະ ພີ່ນ້ອງ ຕ້ອງໄດ້ຄືນເພິ່ນ. ແຕ່ບັດນີ້ກໍໃຫ້ທາງເພິ່ນອົບພະຍົບເອົາສິ່ງເອົາຂອງອອກໄປປຸກກະຕ໊ອບຢູ່ພຸ້ນ ເພື່ອຖ້າ ເພື່ອໄດ້ດິນເນາະ ພີ່ນ້ອງ ກະຊິເລັ່ງຊິດ່ວນຫັ້ນແຫຼະເນາະ ພີ່ນ້ອງ ທາງບ່າວພອນເພິ່ນກໍໄດ້ ມື້ອື່ນມື້ຮືກໍອາດຊິໄດ້ຫັ້ນແຫຼະເນາະ ພີ່ນ້ອງເນາະ ກໍລໍຕິດຕາມເບິ່ງນຳກັນເນາະ ພີ່ນ້ອງ. ກໍເພື່ອເຮັດເຮືອນແລ້ວວ່າຊັ້ນຊະເນາະ ກໍໃຫ້ເພິ່ນຢູ່ແບບກະຕ໊ອບຊົ່ວຄາວກ່ອນເນາະ ມຸງສັງກະສີບໍ ຫຼືວ່າມຸງຫຍັງ ກໍຖ້າເບິ່ງປຶກສາກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນທາງ ຜູ້ໃຫຍ່ໃຈດີເພິ່ນເນາະ ແລ້ວກໍທັງ FC ເບິດສູ່ຜູ້ສູ່ຄົນແຫຼະ ເຂົ້າມາເປັນກຳລັງໃຈໃຫ້ ຊື້ເຄື່ອງຊື້ຂອງໃຫ້ທາງຄອບຄົວອ້າຍແກ້ວເພິ່ນວ່າຊັ້ນຊະເນາະ ພີ່ນ້ອງເນາະ. ໂດຍ ເອົາຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.